ເທົ່າໃດ ວ່າເທົ່າໃດກໍຢ່າ ບົດສະຫຼຸບເຈົ້ານີ້ແຫຼະ ຂ້ອຍກໍບໍ່ໄດ້ອ່ານນຳ ໃຫ້ເພິ່ນກ່າວ ເພິ່ນເວົ້າທີ່ໄປມາໂດຍສັງເຂບຫັ້ນນະ. ເອົາ ຈະເລີນພອນ. ດຽວເພິ່ນຊິຮ້ອງເອົາ ຄວນສູນກໍໄດ້. ໂດຍ. ເທື່ອໜ້າ ເທື່ອໜ້າ ດືໄວ້ ດືໄວ້ ດຽວຊິໃຫ້ເຈ້ເພິ່ນຖືໃຫ້. ຮັລໂຫຼ ໂດຍ ຂ້ານ້ອຍຂໍໂອກາດກາບນະມັດສະການ ບໍ່ດັງ ພະເຖລະນຸເຖລະທີ່ເຄົາລົບ ແລະ ບູຊາຢ່າງສູງຍິ່ງ. ຮຽນຄະນະປະທານກຳມະການປົກຄອງເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນປະທານກຸ່ມເລຂານາຍບ້ານທີ່ນັບຖື ແລະ ຮັກແພງທຸກໆບ້ານໃນກຸ່ມບ້ານທີ 6 ທີ່ຮັກແພງ ແລະ ນັບຖື. ຮຽນຄວາມນັບຖືມາຍັງສັດທາທັງຫຼາຍທີ່ມາຮ່ວມໃນມື້ນີ້. ຂ້ານ້ອຍ ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຮັບມອບໝາຍຕາງໜ້າໃຫ້ການຈັດຕັ້ງຂັ້ນບ້ານຂຶ້ນມອບຖວາຍໃບຕາດິນ ແລະ ຜ່ານບົດສະຫຼຸບໃນການກໍ່ສ້າງວັດໃໝ່ທີ່ຈະສ້າງເປັນວັດສຸວັນນະຄີລີ. ກ່ອນອື່ນ ຂ້ານ້ອຍ ຂ້າພະເຈົ້າຂໍຜ່ານທີ່ຕັ້ງສະພາບລວມຂອງບ້ານ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນ. ສະພາບລວມ ບ້ານດົງພູຄຳເປັນບ້ານໜຶ່ງໃນ 101 ບ້ານຂອງເມືອງຈຳພອນ ທີ່ຫາກໍໄດ້ຮັບການປະກາດສ້າງຕັ້ງຂຶ້ນໃນຄັ້ງວັນທີ 16 ກຸມພາ ປີ 2024 ຂໍອະໄພ, ເປັນບ້ານທີ່ຕັ້ງດ້ານຍຸດທະສາດການເມືອງ ປ້ອງກັນຊາດ ປ້ອງກັນຄວາມສະຫງົບ, ເຊິ່ງຫ່າງຈາກສຳນັກງານເມືອງໄປທາງທິດເໜືອປະມານ 17 ກິໂລແມັດ, ມີເນື້ອທີ່ທັງໝົດປະມານ 145 ເຮັກຕາ ແລະ ມີຂອບເຂດຕິດຈອດກັບບ້ານອ້ອມຂ້າງ ຄື ທິດເໜືອຕິດກັບບ້ານໄຜ່, ທິດໃຕ້ຕິດກັບທາງເລກທີ 13, ທິດຕາເວັນອອກຕິດກັບບ້ານນາສານ, ທິດຕາເວັນຕົກຕິດກັບບ້ານຫຼັກ 35 ແລະ ບ້ານນາເຕີຍ. ມີພົນລະເມືອງທັງໝົດປະມານ 345 ຄົນ, ຍິງ 170 ຄົນ, ມີ 70 ຄອບຄົວ ແລະ 73 ຫຼັງຄາເຮືອນ. ລາຍລະອຽດ ບົດສະຫຼຸບຫຍໍ້ເນາະ, ລາຍລະອຽດໃນການກໍ່ສ້າງ ເຊິ່ງໃຊ້ເວລາໃນການກໍ່ສ້າງ 4 ເດືອນເສດໆ. ແຫຼ່ງທຶນໃນການກໍ່ສ້າງໄດ້ມາຈາກຊາວບ້ານດົງພູຄຳ, ສັດທາເມືອງສອງຄອນ, ສັດທາບ້ານໃກ້ບ້ານໄກ ທັງສີ່ທິດ ພາຍໃນ ແລະ ຕ່າງປະເທດ. ມີລາຍລະອຽດດັ່ງລຸ່ມນີ້. ທຶນສ້າງຝາຍ ຈາກສັດທາບ້ານດົງພູຄຳ, ປະຊາຊົນບ້ານດົງພູຄຳ 60 ລ້ານກີບ. ທຶນບຸກເບີກປ່າຈາກຄອບຄົວທ່ານໄກ່, ບໍລິສັດໄກ່ຄຳ, ບໍລິສັດຂົວທາງ ທີ່ຊ່ວຍເຫຼືອລ້າເປັນມູນຄ່າ 30 ລ້ານກີບ. ສ່ວນວ່າການຖາກຖາງ ແລະ ກະອອກແຮງງານຂອງປະຊາຊົນພາຍໃນບ້ານ ແລະ ອີກຫຼາຍໆບ້ານຂອງເມືອງສອງຄອນທັງສີ່ທິດ, ຄອບຄົວທີ່ຖວາຍໄມ້ ວັດຖຸປັດໄຈສິ່ງຂອງ ມີຄອບຄົວພໍ່ອຸ້ຍ ແມ່ຈັນສີດາ ຖວາຍໄມ້ປ້ານລົມ ປ້ານຊາຍ ຈ່າຍຄ່າສ້າງ ແລະ ວັດຖຸອື່ນໆ ຄິດເປັນມູນຄ່າ 26,000 ບາດ. ສັດທາຈາກເມືອງສອງຄອນ ແມ່ລອຍ ນິລາວັນ ເປັນສະພານບຸນນຳພາຄອບຄົວ ພໍ່ແອ ແມ່ຫວາດ ບ້ານໜອງເມັກ ຖວາຍເຮືອນໜຶ່ງຫຼັງ ພ້ອມປັດໄຈເປັນວັດຖຸອື່ນໆ ແລະ ຄອບຄົວແມ່ຍ່າໄຄ ພ້ອມດ້ວຍລູກຫຼານບ້ານຫີນແຕກ ຖວາຍເຮືອນໜຶ່ງຫຼັງ ພ້ອມສົ່ງເຖິງທີ່ ພ້ອມສົ່ງເຖິງທີ່ ຄອບຄົວພໍ່ຍືນ ແມ່ຜົງ ທາດຕະນາມ ທ່ານທົງໄຊ ທາດຕະນາມ ຖວາຍປັດໄຈສ້າງ 10,000 ບາດ. ຄອບຄົວແມ່ພູວຽງ ສາລີລັກ ບ້ານຫີນແຕກ ຖວາຍໄມ້ 10 ຕົ້ນ ທັງໝົດແຮງງານ ແລະ ຊາວບ້ານຫີນແຕກ ແລະ ພ້ອມເລື່ອຍໃຫ້ພ້ອມທັງໝົດ ແລະ ມ້າງເຮືອນໃຫ້ພ້ອມ. ຄອບຄົວທ່ານໄມ ນາງເພັນ ຂຽວມາລາ ບ້ານໜອງເມັກ ຖວາຍປັດໄຈສ້າງກຸຕິຫຼັງທຳອິດ 3000 ບາດ, ຖວາຍເຄື່ອງສຽງ ແລະ ຕູ້ເຢັນ ແລະ ເຈາະນ້ຳບາດານໜຶ່ງບໍ່. ຄອບຄົວແມ່ຕິກ ປາລາ ທ່ານປະລິນຍາ ກວນເມືອງກາງ ນາງກ້ອນທອງ ຖວາຍແທັງນ້ຳ ຕູ້ແຊ່ ແລະ ວັດຖຸອື່ນໆ. ຄອບຄົວທ່ານໄກ່ລາດ ນາງໜິງ ຮ້ານຂາຍລົດໃຫຍ່ KK ມໍເຕີ ຖວາຍປັດໄຈ 40000 ບາດ. ຄອບຄົວທ່ານນາງລັດສະໝີ ໄຊຍະມຸງຄຸນ ຖວາຍປັດໄຈ 15500 ບາດ. ຄອບຄົວພໍ່ກອງມີ ແມ່ນ້າວ ຖວາຍໄມ້ 15 ຕົ້ນ. ຄອບຄົວພໍ່ນ້ອຍ ແມ່ຫົ່ມ ຖວາຍໄມ້ 18 ຕົ້ນ. ຄອບຄົວທ່ານເລ່ ນາງມູນ ຖວາຍໄມ້ສາມຕົ້ນ. ຄອບຄົວທ່ານພໍ່ພອນ ແມ່ຍັນ ຖວາຍໄມ້ສາມຕົ້ນ. ຄອບຄົວພໍ່ສິນ ແມ່ຄອນ ຖວາຍໄມ້ສາມຕົ້ນ. ຄອບຄົວພໍ່ແອ ແມ່ຫົງ ຖວາຍໄມ້ 19 ຕົ້ນ. ຄອບຄົວພໍ່ຕຳ ແມ່ພິກຸນ ຖວາຍໄມ້ໜຶ່ງຕົ້ນ. ຄອບຄົວທ່ານທະວີສິນ ແມ່ບົວພັນ ຖວາຍໄມ້ໜຶ່ງຕົ້ນ. ຄອບຄົວແມ່ບຸນທັນ ຖວາຍໄມ້ສອງຕົ້ນ. ຄອບຄົວພໍ່ມີ ແມ່ແກ້ວ ຖວາຍໄມ້ຫ້າຕົ້ນ. ຄອບຄົວພໍ່ສີ ຖວາຍໄມ້ 12 ຕົ້ນ. ຄອບຄົວທ່ານນາງສຸນັນທາ ຖວາຍກະໂລປູຫ້ອງນ້ຳເຈັດແກັດ ແລະ ຄອບຄົວທ່ານພູຕາວັນ ນາງສ້ອຍສຸວັນ ທ່ານໜຸ່ຍ ນາງຊື່ນໃຈ ທ່ານຊຽງ ນາງຊົມ ທ່ານນາງນ້ອຍມະນີ ຖວາຍສັງກະສີຝາຫ້ອງນ້ຳ ພ້ອມດ້ວຍສັງກະສີມຸງຫ້ອງນ້ຳ. ຄອບຄົວພໍ່ອະນຸລາດ ແມ່ເບີຍ ຖວາຍກຸຕິສອງຫຼັງ. ຄອບຄົວແມ່ຕິກ ດວງເດືອນ ຖວາຍກຸຕິໜຶ່ງຫຼັງ. ຄອບຄົວພໍ່ຕຳ ແມ່ພິກຸນ ຖວາຍກຸຕິສອງຫຼັງ. ຄອບຄົວທ່ານມະລິ ນາງໃບ ຖວາຍກຸຕິໜຶ່ງຫຼັງ. ຄອບຄົວພໍ່ຈິດ ແມ່ຖຽນ ຖວາຍຄ້ອງໜຶ່ງໜ່ວຍ ແລະ ອີກຫຼາຍໆສັດທາທີ່ບໍ່ສາມາດເອີ່ຍຊື່ເອີ່ຍນາມທຸກໆສັດທາໄດ້. ຕົກມາຮອດປັດຈຸບັນນີ້ ມີກຸຕິທັງໝົດເຈັດຫຼັງ, ສາລາຫໍແຈກໜຶ່ງຫຼັງ, ມີຫ້ອງນ້ຳສີ່ຫ້ອງ, ປະເມີນມູນຄ່າການກໍ່ສ້າງທັງໝົດໂດຍປະມານເປັນຈຳນວນເງິນ 329 ລ້ານກີບ. ແລະກະລຳດັບຕໍ່ໄປ ຂໍອະນຸຍາດຜ່ານຕໍ່ໄປນີ້ເນາະ ແມ່ນການຈັດຜ່ານເອກະສານພິທີການມອບຖວາຍຕາດິນ ໃບຕາດິນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນ. ໃບຕາດິນ ທີ່ຕັ້ງຂອງດິນ 13.0090173 ແຂວງສະຫວັນນະເຂດ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຈຳພອນ, ເລກທີ 10 ຄັ້ງທີ 1 ອອກໃຫ້ແກ່ບ້ານດົງພູຄຳ. ການໄດ້ມາຂອງສິດນຳໃຊ້ທີ່ດິນ ທີ່ດິນຂອງລັດ, ມອບສິດນຳໃຊ້ທີ່ດິນ ເປົ້າໝາຍນຳໃຊ້ປຸກສ້າງວັດ. ປະເພດຂອງດິນວັດທະນະທຳ, ດິນໂບດ, ດິນວັດ, ດິນອື່ນໆ, ເຂດທົ່ງພຽງຊານເມືອງ, ປຶ້ມທະບຽນເຫຼັ້ມທີ 1 ໃບທີ 10 ແຜນທີ່ຕາດິນ ເລກທີ A-0508-816 ຕອນເລກທີ່ດິນ 81 ເນື້ອທີ່ຕອນດິນ 72,253 ຕາແມັດ, ມາດຕາສ່ວນ 1/7000 ອອກໃຫ້ທີ່ເມືອງຈຳພອນ ວັນທີ 14 ກໍລະກົດ 2026 ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຈຳພອນ ຄອນສະຫວັນ ດວງມາລາ. ຜ່ານເອກະສານບົດບັນທຶກສະຫຼຸບຫຍໍ້ ແລະ ເອກະສານຖວາຍດິນໃບຕາດິນ ຖືວ່າສິ້ນສຸດລົງເນາະ. ກ່ອນອື່ນ ຂ້ານ້ອຍຂໍມອບພິທີນີ້ໃຫ້ທາງການທາງສາສະໜາ ນະມັດສະການອີກເທື່ອ ແລະ ຂໍອວຍພອນໄຊໃຫ້ການນຳຂັ້ນສູງຂອງເມືອງ ແລະ ຂັ້ນຕ່າງໆຂອງບ້ານ ຕະຫຼອດຮອດສັດທາຕ່າງໆ ທີ່ມາຮ່ວມທຳບຸນໃນມື້ນີ້ ຂໍຈົ່ງມີສຸຂະພາບເຂັ້ມແຂງ, ຄ້າຂາຍລ່ຳລວຍ, ມັ່ງມີສີສຸກທຸກໆທ່ານເດີ້. ຂໍຈົບ, ຂໍຂອບໃຈ. ຕໍ່ໄປຂໍມອບພິທີໃຫ້ທາງສາສະໜາ. ຂໍກາບນະມັດສະການ.